ເຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ສຳລັບຄລິບນີ້ ຂ້າພະເຈົ້າຈະນຳພາມາເຈາະເລິກເຄື່ອງບິນໝູຫີນ ຫຼືວ່າ C-130 Hercules ທີ່ເກີດອຸບັດຕິເຫດມື້ວານນີ້ ທີ່ສະໜາມບິນສະໝຸຍ ເຊິ່ງໄດ້ສ້າງຄວາມແຕກຕື່ນພໍສົມຄວນສຳລັບຄົນທີ່ຢູ່ໃນເຄື່ອງບິນເຖິງ 64 ຄົນ. ພວກເຮົາມາເລີ່ມລຳດັບເຫດການຂອງອຸບັດຕິເຫດກັນກ່ອນເນາະ. ເຊິ່ງທ່ານພົນອາກາດໂທ ປະພາດ ສອນໃຈດີ ໂຄສົກກອງທັບອາກາດ ໄດ້ເຜີຍເຖິງເຫດການຂອງເຄື່ອງບິນ C-130 ໄຫຼອອກລານຈອດໃນຄັ້ງນີ້ວ່າ ເຫດການດັ່ງກ່າວເກີດຂຶ້ນເມື່ອເວລາປະມານ 14 ໂມງ 30 ນາທີ. ເຄື່ອງບິນລຳລຽງແບບທີ 8 C-130 ສັງກັດຢູ່ຝູງບິນ 601 ກອງບິນທີ 6 ປະຕິບັດພາລະກິດຝຶກຕາມເສັ້ນທາງດອນເມືອງ ຕຣັງ ສະໝຸຍ ດອນເມືອງ ແລະ ຂະນະທີ່ຈອດທີ່ສະໜາມບິນສະໝຸຍ ລະຫວ່າງດຳເນີນການຕິດເຄື່ອງຍົນຕາມຂັ້ນຕອນປົກກະຕິບົນພາກພື້ນດິນ, ນັກບິນໄດ້ກວດພົບວ່າມີການຂັດຂ້ອງຂອງລະບົບຫ້າມລໍ້ ແລະ ບໍ່ສາມາດຄວບຄຸມເຄື່ອງບິນໄດ້, ເຮັດໃຫ້ເຄື່ອງບິນເຄື່ອນທີ່ໄປຂ້າງໜ້າອອກນອກພື້ນທີ່ຈອດ ແລະ ໄດ້ຊ່ຽວຊົນກັບເສົາໄຟຟ້າທີ່ລານຈອດຈຳນວນໜຶ່ງຕົ້ນ ແລ້ວກໍຢຸດທີ່ບໍລິເວນພຸ່ມໄມ້ໜ້າລານຈອດ. ຫຼັງຈາກນັ້ນ, ນັກບິນກໍໄດ້ດຳເນີນການຕາມມາດຕະການສຸກເສີນ ໂດຍສັ່ງໃຫ້ອົບພະຍົບຜູ້ໂດຍສານທັງໝົດຜ່ານທາງທ້າຍຂອງເຄື່ອງບິນໄດ້ຢ່າງປອດໄພ, ໂດຍມີຜູ້ປະຕິບັດງານບົນເຄື່ອງບິນແປດຄົນ ແລະ ມີຜູ້ໂດຍສານ 54 ຄົນ, ລວມທັງໝົດເປັນ 62 ຄົນ. ຖືວ່າທຸກຄົນປອດໄພ ແລະ ບໍ່ໄດ້ມີຜູ້ໃດໄດ້ຮັບບາດເຈັບ. ສ່ວນຄວາມເສຍຫາຍເບື້ອງຕົ້ນທີ່ກວດພົບ ແມ່ນໄດ້ແກ່ສ່ວນໜ້າປີກຊ້າຍທີ່ໄດ້ຊ່ຽວຊົນກັບເສົາໄຟຟ້າ ແລະ ດ້ານໜ້າຂອງເຄື່ອງບິນຊົນກັບປ້າຍສະແດງຈຸດຈອດ ແລະ ພຸ່ມໄມ້ບໍລິເວນສະໜາມ. ອັນນີ້ກໍຄືເຫດການຂອງອຸບັດຕິເຫດເນາະ. ສຳລັບລາຍລະອຽດຂອງ C-130 Hercules ກອງທັບໄທແມ່ນໄດ້ມີມາປະຈຳການທັງໝົດເຖິງ 12 ລຳ, ເຊິ່ງມີຢູ່ສອງແບບ, ແບບລະຫົກລຳ, ກໍຄື C-130S ລຸ້ນມາດຕະຖານທຳມະດາຫົກລຳ ແລະ C-130S-30 ລຸ້ນແບບລຳຕົວຍາວອີກຫົກລຳ, ເຊິ່ງກອງທັບອາກາດໄທໄດ້ຈັດຫານຳເຂົ້າມາປະຈຳການໃນລະຫວ່າງປີ 1980 ຫາ 1992. ໃນປີ 1980 ໄດ້ນຳເຂົ້າມາປະຈຳການສາມລຳແລກ, ປີ 1983 ປະຈຳການອີກໜຶ່ງລຳ, ປີ 88 ປະຈຳການອີກສອງລຳ, ປີ 90 ກໍປະຈຳການເພີ່ມອີກສອງລຳ ແລະ ສຸດທ້າຍປີ 1992 ໄດ້ປະຈຳການອີກຈຳນວນສີ່ລຳ, ຖືວ່າທັງໝົດແມ່ນ 12 ລຳ. ສຳລັບ C-130S ລຸ້ນມາດຕະຖານທຳມະດາ ແມ່ນມີເລກຕິດຫາງເຄື່ອງ ຖືວ່າຂຶ້ນຕົ້ນດ້ວຍ 601 ທຸກລຳເນາະ ຕາມຊື່ຂອງຝູງບິນ ແລະ ລຸ້ນ C-130S ນີ້ແມ່ນລົງທ້າຍດ້ວຍ 01, 02, 03, 08, 09 ແລະກໍ 10. ສ່ວນລຸ້ນລຳຕົວຍາວແບບ C-130S-30 ອີກຫົກລຳແມ່ນມີຕົວເລກຕິດຫາງກໍຄື 04, 05, 06, 07, 11 ແລະກໍ 12. ສຳລັບ C-130 ລຳທີ່ເກີດອຸບັດຕິເຫດນີ້ ເບິ່ງຈາກລຳຕົວແລ້ວ ໂດຍສະເພາະແມ່ນສ່ວນໜ້າທີ່ບໍ່ຍາວ ໜ້າຈະແມ່ນ C-130S ທີ່ມີລຳຕົວສັ້ນ, ບໍ່ແມ່ນລຸ້ນ C-130S-30 ທີ່ມີລຳຕົວຍາວ. ເຊິ່ງ C-130S ນີ້ແມ່ນມີຄວາມຍາວລຳຕົວ 29.8 ແມັດ, ຄວາມຍາວຈາກປາຍປີກສູ່ປາຍປີກແມ່ນ 40.4 ແມັດ. ສ່ວນລຸ້ນ C-130S-30 ແມ່ນມີຄວາມຍາວຂອງລຳຕົວເຖິງ 34.37 ແມັດ, ເຊິ່ງຖືວ່າຍາວກວ່າລຸ້ນທຳມະດາປະມານ 3.5 ແມັດເນາະ. C-130S ນີ້ສາມາດໂຫຼດໄດ້ເຖິງ 19,000 ແລະກໍ 90 ກິໂລກຣາມ. ຕາມມາດຕະຖານແມ່ນມີລູກເຮືອຫ້າຄົນ ແລະ ບັນຈຸຜູ້ໂດຍສານໄດ້ອີກເຖິງ 92 ຄົນ. ສຳລັບພາລະກິດທີ່ກອງທັບໄທນຳໃຊ້ C-130 ນີ້ ກໍຄືການໃຫ້ບໍລິການສຳລັບຂົນສົ່ງຂ້າລາຊະການຂອງໜ່ວຍງານລັດທີ່ຕ້ອງການໄປລາຊະການ ຫຼືວ່າປະຕິບັດພາລະກິດຕາມຫົວເມືອງຕ່າງໆ ແລະກໍພາລະກິດອື່ນໆອີກເຊັ່ນ ພາລະກິດສຳນັກພະລາຊະວັງ, ລົງກວດກາພື້ນທີ່ທີ່ໄດ້ຮັບໄພພິບັດທາງທຳມະຊາດ, ຮັບສົ່ງຄະນະລັດຖະມົນຕີ, ການສັບປ່ຽນກຳລັງພົນ, ລຳລຽງຜູ້ເສຍຊີວິດ ແລະ ອື່ນໆ. ເຊິ່ງນອກຈາກມັນຈະມີຊື່ C-130 Hercules ຕາມຊື່ສາກົນແລ້ວ, ນັກຂ່າວໄທສ່ວນຫຼາຍຍັງມັກຈະເອີ້ນກັນວ່າໝູຫີນ ເພາະວ່າມີຈະມູກ ຫຼືວ່າດັງຍື່ນອອກມາ ແລະກໍມີລຳຕົວອ້ວນ. ແລະນີ້ກະເປັນເລື່ອງລາວທີ່ມາຂອງ C-130 Hercules ຂອງກອງທັບອາກາດໄທເນາະ ທີ່ຂ້າພະເຈົ້ານຳມາຝາກສຳລັບຄລິບນີ້. ຢ່າລືມກົດຕິດຕາມສຳລັບຄລິບຕໍ່ໆໄປ. ຂໍຂອບໃຈ.